ນີ້ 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 ອັນນີ້ນຳບອກ ສະບາຍດີ ສະບາຍດີເບິດເດີ ເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງ ບໍ່ວ່າຊິຢູ່ຝັ່ງໄທ ແລະ ຝັ່ງລາວ ຕ່າງປະເທດ. ຝາກຊ່ອງໃໝ່ນີ້ເດີ ຝາກກົດໄລກົດແຊ ກົດຕິດຕາມໃຫ້ເດີ ຊ່ອງວິຖີຊີວິດສາວໜູນາ. ຝາກໄວ້ໜ້ອຍ ອ້ອມອົກອ້ອມໃຈແຟນໆນີ້ເດີ. ມາພີ່ນ້ອງ ມື້ນີ້ມາປອກໜໍ່ໄມ້ນຳກັນເດີ ປອກໜໍ່ໄມ້ໄລ່ ມາປອກເປືອກໜໍ່ໄມ້ໄລ່ ມາປອກເປືອກໜໍ່ໄມ້ເນາະ ມື້ນີ້ເນາະ. ຢູ່ແບບຊີວິດບ້ານນອກຄອກນານີ້ແຫຼະພີ່ນ້ອງ ແຕ່ລະມື້ແຕ່ລະເວັນກັບອາຫານຊັ້ນເລີດ ແກງໜໍ່ໄມ້ ຍາມມື້ທ່ຽງ ບໍ່ທັນໄດ້ລົງໄຮ່ລົງນາ. ຊ່ວງນີ້ກະພາຍຸຍັງເຂົ້າຢູ່ ຊິລົງກ່ຽວກະຢ້ານເຂົ້າແມບນ້ຳ ເລີຍຢູ່ເຮືອນກ່ອນ ພັກຜ່ອນເອົາແຮງກ່ອນ ຮອດເວລາຈັ່ງຊິໄດ້ລົງພຸ້ນແຫຼະ. ຊິພາພີ່ພານ້ອງໄປເບິ່ງທົ່ງໄຮ່ທົ່ງນາພຸ້ນອີກຕໍ່ໆໄປ ບໍ່ເກີນວ່າສອງສາມມື້ ໂຕນີ້ດອກ ຖ້າມັນແດດ. ມື້ນີ້ນີ້ມາກິນໜໍ່ໄມ້ນຳກັນກ່ອນ ມາປອກໜໍ່ໄມ້ພ້ອມທີມງານ ຫຼາຍຄົນໄດ໋ຢູ່ໃນຕາລາງ. ຄືວ່າແຫຼະ ຊີວິດບ້ານນອກຄອກນາເຮົາ ຢູ່ໃສກະຢູ່ເປັນໝູ່ ເປັນໝູ່ເປັນທີມ. ເຮັດຫຍັງກໍບໍ່ໄວຄືໝູ່ດອກ ຫາກພໍແຕ່ວ່າໄດ້ເຮັດ. ເຈົ້າບໍ່ເບິ່ງແມ່ເຈົ້າ ໂອ້ຍ ຊິດັງກວ່າພໍ່ ດັນກັນເດີ ແມ່ຈະກວດອາຈານ ຝາກເນື້ອຝາກຕົວ ໜຸ່ມເລີຍ ເອົາໄປໂລດ ພໍ່ ນ້ອງໃໝ່ສ້າງຊ່ອງໃໝ່ ຊ່ອງເກົ່າເຮັດມາແລ້ວແຕ່ກ່ອນ ແຕ່ມັນຈັກຈະໄດ້ແຫຼະ ມັນລືມລະຫັດ ລືມອີເມວ ລືມອີເມວເຈົ້າຂອງ ກໍເລີຍໄດ້ຕັ້ງໂຕໃໝ່. ຈັ່ງໃດກໍຝາກແດ່ເດີ ຢ່າຕິງຫຼາຍເດີທາງນັ້ນເດີ ຂອງຂ້ອຍມັນຊິຕຸກຕິກ ລະບົບຂ້ອຍມັນຊິຕຸກຕິກ. ທີມງານ ເອົາໄປໃຫ້ພໍ່ໄປ ມັນຫິວເຂົ້າຫັ້ນ ບໍ່ຍອມໄປ. ນີ້ມັນກໍຊິໃກ້ທ່ຽງແຫຼະ ເພື່ອໄປຫາເດ້ ນ້ອງສາວໄປຫາ ນ້ອງສາວເບັນໄປຫາໜໍ່ໄມ້ ຈະໄດ້ ໄດ້ ມາແກງຊຸມກັນຍາມມື້ທ່ຽງ. ເທົ່າໃດ? ຈະໄດ້ກະຝາກພີ່ນ້ອງ FC ທັງສອງຝັ່ງເຮົານີ້ແຫຼະ ຝັ່ງລາວຝັ່ງໄທ ຫຼືວ່າພີ່ນ້ອງທາງຕ່າງປະເທດເນາະ ໄປຮອດຈອດເຖິງທາງໃດກໍກົດໄລກົດແຊໃຫ້ນີ້ເດີ ກົດຕິດຕາມຊ່ອງໃຫ້ແດ່ ເປັນກຳລັງຈິດກຳລັງໃຈນ້ອງໃໝ່ເດີ ມືໃໝ່. ອັນໃດທີ່ວ່າເຮັດບໍ່ຖືກບໍ່ຕ້ອງກໍຂໍຄວາມຄິດຄວາມເຫັນນຳແດ່. ຄົນຫຼັງ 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 ມືໃໝ່ ມືໃໝ່ຫັດຮຽນ ມືໃໝ່ຫັດທຳ. ແອັບໂຕນັ້ນຂ້ອຍລືມ ແລ້ວຂ້ອຍໂຫຼດໄວ້ ແອັບໂຕກູກໍພາກັນມັກຕັດກັນໝົດ. ຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມຊ່ອງໃຫ້ແດ່ເດີ. ແຕ່ມັນໂທມາຕັດ ຝາກເປັນກຳລັງໃຈ ສົ່ງກຳລັງໃຈໃຫ້ກັນແດ່ ມືໃໝ່ຫັດທຳນີ້. ຈົ່ມດຸເດ້ເນາະແມ່ໃຫຍ່ ຈົ່ມໄປຊັ້ນແຫຼະ ຈົ່ມໃຫ້ພີ່ໃຫ້ນ້ອງຟັງເນາະ ພໍໄດ້ປາກໄດ້ເວົ້າ ໄດ້ເຮັດຈະໄດ້ແຫຼະ. ປອກໜໍ່ໄມ້ແລ້ວກໍຈັບເສື້ອຕົວເອງສຸດຍອດ. ຢູ່ກັບພີ່ ຢູ່ກັບນ້ອງ ຢູ່ກັບປ້າກັບຍາຍ ຢູ່ນຳກັນຢູ່ໃນຕຽງນີ້ແຫຼະ ທີມງານ ທີມງານພີ່ນ້ອງປ້ອງປາຍ. ຊີວິດບ້ານນອກຄອກນາເຮົາຈັ່ງຊີ້ແຫຼະ ຍັງບໍ່ທັນໄດ້ລົງວຽກລົງງານ. ເຮັດຫຍັງ? ແມ່ມັນ ແມ່ມັນອີກ ເອື້ອຍມັນຢາກໄດ້ຫຍັງ? ຕີນຸກ ຕີນຸກ. ແມ່ນ ເປັນບໍ່? ເອື້ອຍໄດ້ສີຂາວບໍ່ ໃຫ້ມັນຕັດເຂົາ. ເປັນຈັ່ງໃດ ທາງຝັ່ງນັ້ນກ່ຽວເຂົ້າກ່ຽວນ້ຳແລ້ວລະບໍ່? ເຮັດຫຍັງຢູ່ນໍແຕ່ລະຄົນ? ເຕັມບໍ່ຖ້ວຍນີ້? ໄດ້ຢູ່. ຝາກເນື້ອຝາກໂຕເດີ. ຝາກຊ່ອງໃໝ່ ວິຖີຊີວິດ ນີ້ເດ້ ນີ້ ບໍ່ ເອົາມາ ສາວໜູນາ. ປີ້ງແຫ້ງເດີໝໍ ຈ້ຳແຈ່ວ ເອີ ຜັກກັບຜັກແກ້ມກັບພີ່ນ້ອງເອີຍ ເປັນຕາມ່ວນເປັນຕາແຊບ. ຜັກກະສີ ອາຫານບ້ານນາເຮົາຈັ່ງຊີ້ແຫຼະ ຂອງກິນບ້ານນອກຂອງນາເຮົາ. ອາຫານຊັ້ນເລີດ ອາຫານເມືອງລາວ ຢູ່ຝັ່ງລາວເດີ. ຝາກຕິດຕາມແດ່ ພີ່ໆນ້ອງໆເຮົາ ເພື່ອນບ້ານຂອງເຮົາ ເຂດໃກ້ຄຽງ ບໍ່ວ່າຊິຢູ່ທາງໃດ ໝ່ອງໃດ ບ່ອນໃດ ກະຄອມເມັນບອກແດ່ເດີ ຢາກຮູ້ຈັກວ່າຢູ່ທາງໃດແດ່ FC ຂອງເຮົາເນາະ. ມັນຕັ້ງແຕ່ຫຼາຍປີເຕີບ. ຢູ່ຝັ່ງໄທບໍ່ ຫຼືວ່າຕ່າງຊາດ ພໍໄດ້ຮູ້ໜ້າຮູ້ຕາກັນ ພໍໄດ້ຮູ້ຊື່ຮູ້ສຽງກັນເນາະ. ເຂົາບໍ່ຈັກເຮັດກິນຢູ່ເຮືອນຢູ່ຊານ ຕັ້ງແລ້ວຂີ້ຫາໄວ້ ເຮັດເລີຍ. ສະບາຍດີເດີພີ່ນ້ອງ ມື້ນີ້ກໍມາໜຶ້ງເຂົ້ານຳກັນອີກຄືເກົ່າ. ໂຕຈະສະຕັອບໄວ້ໃນຢູທູບ. ມື້ນີ້ກໍມາເຮັດກິນອີກຄືເກົ່າ. ລູກປູກນີ້ມັນລົບຢູ່ຕຳແໜ່ງບໍ່ຫຼາຍ ຄວາມຈຳ ຄລິບລະເພງ. ຍ້ອນທຸກຍ້ອນຍາກລະພີ່ນ້ອງເອີຍ ວ່ານະ. ບໍ່ເວົ້າເລື່ອງ ຄໍແຫ້ງເດ້ນີ້ ປາກຫຼາຍກໍຄໍແຫ້ງເນາະ. ມື ປາໂທ້ ເລັບກູ. ຫຼືວ່າເປັນນຳອາກາດມັນຮ້ອນໆໜາວໆນີ້ບໍ່? ໄປມາໄວ້ເດ້ ຢ່າພາປົບເດີ ບໍ່ໄດ້ຫຍອກກັນເນາະ. ເອີນະ ຫຼອກ ວິຖີຊີວິດແບບບ້ານນອກຂອງນາເຮົາກໍຈັ່ງຊີ້ແຫຼະ ພີ່ໆນ້ອງໆ. ມັນໜຶ້ງເຂົ້າມັນບໍ່ເຮັດລົງເລີຍ ເກີດ ເຮັດຈະໄດ້ທຸກໝ່ອງທຸກບ່ອນ ອາກາດຝົນຟ້າ ໄປໃສກໍຊ່າງ ຍັງຕົກຢູ່ບໍ່? ພາຍຸຍັງເຂົ້າຢູ່ບໍ່ ຫຼືວ່າຈັ່ງໃດ? ອາກາດກະຮ້ອນກະໜາວແລ້ວບໍ່ ຫຼືວ່າຈັ່ງໃດ? ມັນຊິໄດ້ໄປໃສ? ຄອມເມັນ ຢູ່ເຮືອນ ເຮືອນຕຽງ ບອກໃຫ້ຮູ້ເຫັນເດີ. ຈັກອະ ມີໂທລະສັບຢູ່ໃນນັ້ນ. ຝາກຊ່ອງໃໝ່ເດີ ພີ່ໆນ້ອງໆ ຈັ່ງໃດກໍຢ່າຟ້າວເປີດຟ້າວໜ້າໃຫ້ກັນເດີ ຈັ່ງໃດກໍເປີດຢູ່ໃດ ເປີດປະຢູ່ໃດ. ເວລາໄປກ່ຽວເຂົ້າ ຈັງກະຖືໄປ ດຳນາກະເອົາລົງ. ໝູ່ເຮົາກໍມ່ວນໃນແບບຊີວິດຂອງເຮົາເນາະ ເຮັດຈະໄດ້ແຫຼະ ມ່ວນແບບບ້ານນອກຄອກນາເຮົານີ້ແຫຼະ ໃຊ້ຊີວິດແບບທຳມະຊາດທຳມະດາ. ໄວ້ແລ້ວລະບໍ່? ແລ້ວແລ້ວ ພໍດີຊົ່ວໂມງໜຶ່ງເນາະ. ລັອກ ຊົ່ວໂມງໜຶ່ງ. ໃຫ້ລັອກນີ້ຢູ່ ບໍ່ທັນກິນເຂົ້າກິນນ້ຳ ກຳລັງພາກັນປອກໜໍ່ໄມ້ຢູ່ຫາ. ເອີ ຍັງມີຢູ່ສາມສີ່ຫຼັງພຸ້ນຕິ ທາງຂ້າງນີ້ກໍໄດ້. ຍັງມີຄົນຢູ່ຕິ? ມີຄົນ ມີ. ເຈົ້າ ເອົາ ຂອບໃຈ ຂອບໃຈ. ໂອ້ຍ ຢາກໄດ້ ບໍ່ມີ. ເອົາແຫຼະ ງວດທຳອິດກໍຈັ່ງຊີ້ດອກ ບັດດົນໆໄປເຮົາກໍຄ່ອງ. ແມ່ນໆ. ເອີ ຄົນກໍບໍ່ເກັ່ງກັບບອດອີເລັກໂຕນິກແດ່. ລະບົບໃໝ່ເນາະ. ເອີ ລະບົບໃໝ່. ປ້າກັບທີມງານວິຊາການເພິ່ນລົງມາເກັບຂໍ້ມູນຢູ່ບ້ານເນາະ. ຝາກນຳຫຼາຍຄົນ ຝາກນຳຫຼາຍຄົນແລ້ວຊິໄດ້ກິນນຳໃຜບາດນີ້. ຂອບອົກຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງ ຊິໄດ້ຈົບຄລິບສ່ຳນີ້ ພໍ້ກັນໃໝ່ຄລິບໜ້າເນາະ. ກ່ອນອື່ນກະຝາກກົດໄລ ກົດແຊ ກົດຕິດຕາມຄລິບໃຫ້ແດ່ເດີ ຕິດຕາມຊ່ອງວິຖີຊີວິດສາວໜູນາໃຫ້ແດ່ເດີ ພີ່ໆນ້ອງໆ ຊັບພອດກັນແດ່ ເປັນກຳລັງໃຈໃຫ້ກັນ. ບາຍບາຍ.